ຜິດກັນເລື່ອງໃດນະ? ໂອ້ຍ ເລື່ອງນ້ຳເລື່ອງໃນນີ້ແຫຼະ ມາລົງເຟສລົງລາຍໃສ່ແຕ່ຂ້ອຍວ່າ ຢູ່ໃກ້ມາຄາດຕະກຳໃສ່ເຖົ້າປານຈັ່ງຊັ້ນຈັ່ງຊີ້ ບ່າວຄຳສີນະ ບ່າວຂ້ອຍນະ ຫົວໜ້າ ປກສ ນະຄອນໄກສອນນີ້ນະ ເຂົາບອກວ່າບັກພອນເຫັນມື້ໃດຂ້ອຍ ທຳມັນມື້ນັ້ນໂລດ ຢູ່ແຖວນີ້ນະ. ລົງຄລິບລົງລາຍໃສ່ແຕ່ຂ້ອຍພຸ້ນວ່າ ຖ້າຂ້ອຍຢູ່ໃກ້ນີ້ມາຄາດຕະກຳໃສ່ເຖົ້າປານຈັ່ງຊັ້ນຈັ່ງຊີ້ ດຶກຫີນໃສ່ເຮືອນເຖົ້າປານພຸ້ນ ຖ້າຂ້ອຍ ຫາກໍມີດຽວນີ້ແຫຼະ ຖ້າຂ້ອຍມີງົວມີໝໍນີ້ລະບໍ່ ຖ້າຂ້ອຍໄຂປະຕູ ແຕ່ເກົ່າຖ້າຂ້ອຍໃສ່ກະແຈໄວ້ກາງເວັນກໍດີ. ໂດຍ ບໍ່ໄດ້ຢາກເຂົ້າ ຕ້ອງໂທຫາຈັ່ງເຂົ້າໄດ້ ຕ້ອງຂໍຄວາມອະນຸຍາດກ່ອນຕິ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນກັນແລ້ວກັນເນາະພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍ ມື້ນີ້ພີ່ນ້ອງເອີຍ ກະຢູ່ທີ່ພີ້ແຫຼະເນາະທ່ານຜູ້ຊົມເນາະ ກໍຄືບ້ານສາວມຸກຈັນພີ່ນ້ອງເອີຍ. ເພິ່ນໂທມາຫາບ່າວເທ່ວ່າ ໃຫ້ອອກມາຫາແດ່ວ່າຊັ້ນ ພໍດີເພິ່ນຊິຂົນເຄື່ອງຂົນຂອງອອກມື້ນີ້ເນາະ ຂົນເຄື່ອງຂົນຂອງອອກຈາກກະຕ໊ອບໂຕນີ້ແຫຼະພີ່ນ້ອງເອີຍ ເອົາເຂົ້າໄປກະຕ໊ອບໂຕນັ້ນເນາະ. ເຮົາກໍບໍ່ຮູ້ວ່າແນວໃດພີ່ນ້ອງເອີຍ ກໍເລີຍຊິເຂົ້າໄປຖາມ ຫຼືວ່າທັກທາຍທາງເອື້ອຍເພິ່ນກ່ອນພີ່ນ້ອງເອີຍ ວ່າເປັນຈັ່ງໃດເນາະ. ຄືວ່າຂົນເຄື່ອງຂົນຂອງອອກເບິດພີ່ນ້ອງ ບາດນີ້ ລາວຂົນອອກຈາກໂຕນີ້ແຫຼະ ຈາກຂອງເກົ່າລາວນີ້ ໄປຢູ່ຂອງລຸງຄຳປານບາດນີ້ພີ່ນ້ອງ. ນີ້ ໂຕ ແດດອີ່ຫຼີ ແດດແຮງມຽງໆ ພີ່ນ້ອງ. ບ່າວເທ່ກໍໃສ່ແຂນສັ້ນມາເນາະທ່ານຜູ້ຊົມ. ໂອ້ ທາງນັ້ນຝົນຕົກເລີຍເດ້ທາງນັ້ນເນາະ. ໂອ້ ໂຕ ຂ້ອຍເລີຍຢູ່ນີ້ ນີ້ຊວນແຕ່ຂ້ອຍນີ້ ແມ່ນເບິດ. ອັນນີ້ອ້າຍໃຫຍ່ຂ້ອຍ. ໂດຍ ສະບາຍດີເດີ. ໂດຍ ສະບາຍດີເອື້ອຍ. ໂດຍ ນີ້ຈະຂໍ ມາຂົນຂອງນີ້ແຫຼະ ເພິ່ນວ່າເພິ່ນຢາກມາຢູ່ເນາະ. ເອົາອອກເບິດແລ້ວບໍ່ບາດນີ້? ເອົາອອກເບິດແລ້ວ ຕຽງຕ່າງຫາກ ເພິ່ນກໍຢາກໃຫ້ຢູ່ ເອົາມ້ຽນໃຫ້ນອນ. ອໍ ເຮົາວ່າບໍ່ແມ່ນອີ່ແມ່ຊ່ອຍ ເຮົາວ່າຄົນອື່ນຊ່ອຍ. ເຮົາລະບໍ່ເອົາມ້ຽນເດ້ເຮົາວ່າ. ໂດຍ ເກັບອອກເບິດແມ່ນຫຍັງກັນບັດນີ້ເນາະ. ເກັບອອກເບິດແລ້ວ. ຂົນມາ ໃສສາຜູ້ວ່າຊິມາຢູ່ໃໝ່ນະ? ເມືອແລ້ວ ເມືອແລ້ວ ເມືອໄຖນາ. ໂອ້ ເຮັດໄຮ່ເຮັດນາເນາະ. ຕ້ອງມ້ຽນຢູ່ລຸ່ມນີ້ແຫຼະ ມັນ ມັນພຸ້ນ ເອົາເຂົ້າໄປໄວ້ໃນພຸ້ນ. ຕຽງນີ້ບໍ່? ແມ່ນ ເພິ່ນຢາກໃຫ້ເອົາມ້ຽນໃຫ້ນອນ ເຮົາວ່າບໍ່ແມ່ນອີ່ແມ່ ອັນຊ່ອຍ ແມ່ສອນຊ່ອຍ ເຮົາວ່າ. ເຈົ້າກໍເລີຍເອົາມາໄວ້ ເອົາມາມ້ຽນແລ້ວຂອງເຮົາເນາະ ບໍ່ແມ່ນອີ່ແມ່ຊ່ອຍ ຢ້ານມັນຫັກຢ້ານເພເນາະ. ແມ່ນ ຂອງເຮົາ. ແມ່ມຸກ ຄຸກສາກາກຳນີ້ ເອົາໃສ່ຄຸນີ້ໄວ້ນີ້. ໂດຍ ເອົາໄວ້ບັດເຮົາຢາກມານອນ ເຮົາກໍມານອນ ເຮົາວ່າ. ແມ່ນ ສອງຕຽງ ຂອງເຮົາເນາະ ສອງຕຽງ ຂອງແມ່ສອນ ອັນນີ້ຫະ. ແມ່ສອນຢູ່ຕ່າງປະເທດ ເຈົ້າໄປທ່ອນໆໄວ້ທາງພຸ້ນ. ນີ້ໃສ່ກະຖັງຢາງນີ້ໄວ້ ອັນພໍເປັນໃສ່ກະຖັງຢາງ ໃສ່ກະຖັງຢາງໄວ້ ມັນຈັ່ງບໍ່ສະບໍ່ຊາຍ. ແມ່ນ ເຄື່ອງຂອງເຮົາກໍເອົາເມືອຫຼາຍ ເຮົາກໍໄດ້ ຂອງແມ່ສອນຊື້ໃຫ້ກໍຫຼາຍ. ໂດຍ ບໍ່ແມ່ນຕິມີແຕ່ອີ່ແມ່. ຄັກອີ່ຫຼີຕຽງອັນນີ້ເນາະ. ແຕ່ບໍ່ພອນ ອັນນະຜູ້ໃດ ແຕ່ບໍ່ພອນ ຄືວ່າ 1300 ບໍ່ພອນເວົ້າ ອັນນີ້ນະ 1300 ບໍ່ພອນເວົ້າ. ມາສັ່ງຢູ່ໃສເດ້ເນາະ? ຢູ່ບ້ານເພິ່ນ ບ້ານບໍ່ພອນເດ້. ໂອ້ ລາວຈ້າງໃຫ້ເຂົາເຈົ້າເຮັດ ແລ້ວກະບັດຕອນເຮົາຊິບໍ່ຢູ່ ເຮົາ ບ່າວພອນເອົາມາອັນນ່າໃຫ້ ໂດຍ ລາວກໍບໍ່ໄດ້ເອົາໄປຄືນ. ກະຕຸກຄືກັນ ອັນອີ່ແມ່ຊື້ໃຫ້ ພັດເອົາໄປ ເຮົາຊິໃຊ້ຢູ່. ໂດຍ ພັດເອົາມາແຫຼະເນາະ ເອົາມາໃຫ້ເຮົາ. ອັນນີ້ເພິ່ນຊື້ໃຫ້ ເພິ່ນກໍຍັງບໍ່ເອົາຄືນ. ອັນນີ້ຈັ່ງແມ່ນທານແມ່ນບໍ່? ອັນນີ້ນີ້ເພິ່ນສ້າງແລ້ວເພິ່ນເອົາມາໃຫ້ເລີຍນີ້ບໍ່? ແມ່ນ. ເພິ່ນບໍ່ໄດ້ເອົາໄປໃຫ້ຜູ້ອື່ນ ເພິ່ນກໍວ່າ ຂ້ອຍໃຫ້ລູກມຸກ ແລ້ວກໍເອົາມາໃຫ້ເພິ່ນ. ລາວວ່າ ອັນນີ້ແຫຼະເພິ່ນປະທານບຸນ. ແມ່ນ ປະທານບຸນຢູ່ວັດ ໄປເອົາຄືນກໍບໍ່ໄດ້ບຸນອີກ. ອັນນີ້ເພິ່ນຈັ່ງທະ ອັນນ່າ ທານບຸນແມ່ນບໍ່? ໃຫ້ຄືໃຫ້ເລີຍເນາະ ເພິ່ນໃຫ້ເລີຍ. ອັນນີ້ກະເຕົາແມ່ສອນ. ແມ່ສອນກະຊ່ອຍເຂົ້າຊ່ອຍນ້ຳແຫຼະເພິ່ນກໍໄດ້. ໂດຍ ນ້ຳດື່ມກໍຍັງຕິ? ນຳຫັ້ນແຫຼະ ບໍ່ໄດ້ເອົາເຂົ້າ ມັນບໍ່ມີລົດ. ບໍ່ ໃຊ້ສະໝອງເພິ່ນຊິວ່າຊິມາປຸກເຮືອນໃສ່ໝ່ອງໃດ? ພຸ້ນແຫຼະ ໂຕນັ້ນບໍ່? ແມ່ນແຫຼະ ວ່າຢາກຢູ່ວ່າ. ໃຫ້ຢູ່ ຕອນໂຕນີ້ເນາະ ເຂົ້າໄປ. ມັນເປັນດິນສີ່ຕອນ ສີ່ຕອນ ໜຶ່ງຕອນ ສອງຕອນ ສາມຕອນ ສີ່ຕອນ ເຖິງໂຕນີ້. ມີໄຟບໍ່ ໝ່ອງເຈົ້າຢູ່ນະ? ໃຊ້ໂຊລາເຊວ ໂຊລາເຊວ ຊັ້ນດຶງໄຟເຂົ້າ. ດຶງໄຟເຂົ້າ ແຕ່ຂ້ອຍບໍ່ຢ້ານດອກ ແຕ່ຂ້ອຍດຶງໄຟເຂົ້າໂລດລະ. 100 ລ້ານ 200 ລ້ານ ແຕ່ຂ້ອຍບໍ່ໄດ້ຢ້ານ ແຕ່ຂ້ອຍລະບໍລິສັດລະ. ເຈົ້າ ອັນຕິ ຮະ ເຮັດນຳບໍລິສັດໄຟບໍ່? ບໍ່ແລ້ວ ແຕ່ຂ້ອຍຕັ້ງບໍລິສັດໃຫ້ຂ້ອຍເອງ ຕັ້ງບໍລິສັດ. ບໍລິສັດກອງແກ້ວປູກຝັງກະສິກຳ ຈຳກັດຜູ້ດຽວ ແຂວງອັດຕະປືນະ. ໂອ້ ແຕ່ຂ້ອຍຊິຍ້າຍບໍລິສັດຂຶ້ນມາພີ້ນະ. ເຈົ້າຊິມາເຮັດບໍລິສັດພີ້ບໍ່ບັດນີ້? ດິນບ່ອນໃດຊິຂາຍນີ້ ແຕ່ຂ້ອຍເອົາເບິດນາດິນນະ. ບໍ່ ນ້ຳກໍອີກ ອັນນະ ແມ່ສອນຊື້ໃຫ້ ອັນນີ້ນ້ຳກໍໄດ້. ໂດຍ ມັນກິນບໍ່ເບິດເດ້ເນາະ ນ້ຳ. ນ້ຳກໍພໍໄດ້ສຸ ແມ່ນ ພໍ່ໃຫຍ່ຢູ່ແລ້ວມັນນ້ຳໄຫຼໄຟສະຫວ່າງລະ. ນ້ຳບາດານແຕ່ຂ້ອຍໄປທັງເອງນະ ມາທັງນ້ຳບາດານຢູ່ນີ້ກໍຈົນຜິດກັນລະບໍ່? ບໍ່ ພອນຈົນລົງຄລິບລົງລາຍໃສ່ຂ້ອຍນະ ຂ້ອຍບໍ່ມີປະຫວັດ ເຫັນວ່າຂ້ອຍມາຢູ່ນີ້ນະ ຂ້ອຍຜ່ານເບິດແລ້ວໃດ໋. ສຳທອງລ້ອມແຈ້ງ ຂ້ອຍໄປຕີແລ້ວເດ້ທະຫານ ສາມໝູ່ບ້ານບໍ່ແຕນ ຂ້ອຍໄປຕີແລ້ວເດ້ ຂ້ອຍຈັ່ງໄດ້ອອກທະຫານມາ. ຜິດກັນເລື່ອງໃດນະ? ໂອ້ຍ ເລື່ອງນ້ຳເລື່ອງໃນນີ້ແຫຼະ ມາລົງເຟສລົງລາຍໃສ່ແຕ່ຂ້ອຍວ່າ ຢູ່ໃກ້ມາຄາດຕະກຳໃສ່ເຖົ້າປານຈັ່ງຊັ້ນຈັ່ງຊີ້. ບ່າວຄຳສີນະ ບ່າວຂ້ອຍນະ ຫົວໜ້າ ປກສ ນະຄອນໄກສອນນີ້ນະ ລາວເອົາເລື່ອງບໍ່ລາວວ່າ ຂ້ອຍບໍ່ຢາກວຸ່ນວາຍຊື່ໆ ບໍ່ຢາກມີເລື່ອງມີລາຍຊື່ໆນະ. ຂ້ອຍບອກວ່າ ບັກພອນເຫັນມື້ໃດ ຂ້ອຍຫ້ຳມັນມື້ນັ້ນໂລດ ຢູ່ແຖວນີ້ນະ. ລົງຄລິບລົງລາຍໃສ່ແຕ່ຂ້ອຍພຸ້ນວ່າ ຖ້າຂ້ອຍຢູ່ໃກ້ນີ້ມາຄາດຕະກຳໃສ່ເຖົ້າປານຈັ່ງຊັ້ນຈັ່ງຊີ້ ດຶກຫີນໃສ່ເຮືອນເຖົ້າປານ ຖ້າຂ້ອຍຫາກໍມີດຽວນີ້ແຫຼະ ຖ້າຂ້ອຍມີງົວມີໝໍນີ້ລະບໍ່ ຖ້າຂ້ອຍໄຂປະຕູ ແຕ່ເກົ່າຖ້າຂ້ອຍໃສ່ກະແຈໄວ້ກາງເວັນກໍດີ. ໂດຍ ຜູ້ໃດຢາກເຂົ້າຕ້ອງໂທຫາຈັ່ງເຂົ້າໄດ້ ຕ້ອງຂໍຄວາມອະນຸຍາດກ່ອນຕິ. ຊ່ວງຕອນນັ້ນນະບໍ່ ຕອນວ່າອັນມັນ ຊ່ວງອັນດຶກຫີນດຶກຫຍັງນະບໍ່? ວ່າແຕ່ຂ້ອຍນີ້ ແຕ່ຂ້ອຍເຮັດຫຍັງ ແຕ່ຂ້ອຍເຖົ້າບໍ່ແຮງ ແຕ່ຂ້ອຍບໍ່ໄດ້ອອກນອກອອກນາມາ ແຕ່ໃດນີ້ແຕ່ຂ້ອຍຍັງບໍ່ໄດ້ເຂົ້າມານະ. ເຂົ້າມາມື້ເຂົາບັກກີສ່ຽວຂ້ອຍມາເຮັດເຮືອນຢູ່ນີ້ ເຂົ້າມາເທື່ອດຽວເທົ່ານັ້ນແລ້ວກໍແລ້ວ. ໂດຍ ກາຍແຖວນີ້ແຕ່ຂ້ອຍຍັງບໍ່ໄດ້ກາຍນະ ຂ້ອຍລະມັນຊິອຸກຊິອັ່ງໄປຈັງ. ໂດຍ ມັນຊິອຶດກິນອຶດຢາກ ໂອ້ຍ ມັນຊິທຸກຊິຍາກພໍປານໃດ ຢູ່ຂ້ອຍຫັ້ນເຮັດ ໄຟນ້ຳສະຫວ່າງຕິ ຄືບໍ່ມີ ເຮັດຄືຄົນທຸກນີ້. ນຸ່ງຊົງຂາດໆ ເສື້ອເກົ່າໆໄປ ບໍ່ແນວກິນແນວຢາກໄປຂ້ອຍ ເປັດໄກ່ກໍເຕັມອຶ່ນໆຢູ່ ຂ້ອຍຊິສົນໃຈໄປຈັງ. ໂດຍ ເຂົາມາຢູ່ນີ້ກໍລອງເບິ່ງ ຄັນບໍ່ໄປນ້ອມໜ້າຫາຂ້ອຍ ໃສ່ນ້ຳນຳຂ້ອຍນີ້ ໃສ່ຂ້ອຍກໍເອົາເງິນໂລດແຫຼະ. ເອົານ້ຳມັນມາໃສ່ຈັກຂ້ອຍດູດໃຫ້ ເອົາເງິນ ເງິນຄຳບໍ່ໄດ້ແມ່ນພີ່ນ້ອງໃຜຄູ່ມື້ນີ້. ແມ່ນ ແທ້ໄດ້ຫຼາຍເອີຍ ບໍ່ໄດ້ ມີຫຍັງກໍໃຊ້ ຂ້ອຍກໍບໍ່ໄດ້ຮອດ ມັນບໍ່ໄດ້ຖາມກິນເຂົ້ານຳຂ້ອຍ ສ້າງບັນດານຂ້ອຍ. ເຂົາກໍຊິໃຊ້ນຳເຈົ້ານັ້ນແຫຼະ ເຂົາມານີ້ກໍເນາະ. ໂອ້ຍ ເອົາໄປຢູ່ເດ ຈັ່ງໃດ ຕິດກັບໃຜເຈົ້າ ແມ່ນບໍ່? ໃສ່ ນີ້ເຂົາໂລ ຢູ່ເຮຍກັບໂທລະສັບ. ນ້ຳກໍຢູ່ນອກນີ້ ຕຸກໜຶ່ງ 5,000 ກີບ ໂຮງງານນ້ຳດື່ມໃກ້ໆນີ້. ໂອ້ ແຊບໄດ໋ນ້ຳ ບັກກິ້ງມາຍັງພາໄປຊື້ສາມເທື່ອສີ່ເທື່ອພຸ້ນ. ໂດຍ ຊຸມລູກໄດ້ເຮັດກັບພວກອັນ ຝ່າຍຊ່ວຍເຫຼືອນີ້ຫວາ ພວກລາວ. ແມ່ນ ຜູ້ໃດວ່າຜູ້ໃດທຸກຍາກ ເຮົາກະພາຍນຳສະເໜີນະ. ພາຍນຳສະເໜີໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ຜູ້ເພິ່ນຊ່ວຍເດ້. ຕ່າງປະເທດ ແມ່ນຫຼ້າເອີຍ ລູກເອີຍ ແມ່ນລູກເອີຍ. ໂດຍ ເວົ້າອ້ອນເວົ້າຫວານນີ້ກໍເປັນຕາຮັກຕາແພງຢູ່ດອກ ພວກຫຼ້າເອີຍ ຄົນເຮົາ. ໂດຍ ສ້າງມາເຈາະນ້ຳ ບັກພອນເອົາມານີ້ ມາຖືກນ້ອງຮັກຂ້ອຍ. ຄັນບໍ່ມີຂ້ອຍ ມັນບໍ່ໄດ້ກິນເຂົ້າຊ້ຳ ບໍ່ໄດ້ອາບນ້ຳຊ້ຳ. ວ່າ ຊື້ແກງຂີ້ເຫຼັກບູດໆ ສົ້ມຜັກເນົ່າໆ ມາໃຫ້ເຂົາກິນ ຈົນຖິ້ມ. ໂອ້ ແກງຂີ້ເຫຼັກກໍດີ ຂ້ອຍຈົນໄດ້ຂ້າໄກ່ສູ່ກິນ. ນ້ຳເຂົ້າກໍຂ້ອຍມາໃຫ້ກິນ ນ້ຳອາບຢູ່ໃນ ລົດກໍຈອດຢູ່ໃນຫັ້ນ. ຖ້າເອົາເງິນວ່າຊິມາແກ້ ມັນຊິແກ້ໃຫ້ 1,000 ບໍ່ໃຫ້ເງິນມັນ ມັນກໍບໍ່ແກ້ໃຫ້ເລີຍ ມັນກໍເມືອເລີຍ. ບໍ່ໄດ້ກໍບໍ່ເອົາ ມັນກໍເມືອເລີຍ ບັກຫຼົບກໍດີ. ໂດຍ ບັດນ້ຳສາດນີ້ກໍໃຊ້ບໍ່ໄດ້ເລີຍບັດນີ້ເນາະ. ຈັກເປັນນຳຫຍັງບໍ່ ດຶງບໍ່ຂຶ້ນເລີຍເນາະ. ດິນຊາຍຖົມບໍ່ວະ? ຈັ່ງຫວະ ບັດນີ້ຫາຜູ້ມາແກ້ມືເຂົາບໍ່ຢາກມາເດ້ບັດນີ້. ແມ່ນ ມັນ ຄຳວ່າແກ້ກໍຕ້ອງຜູ້ເກົ່ານັ້ນມາແກ້ເນາະ. ມັນຈາກນັ້ນຜູ້ອື່ນມາແກ້ ພັດມັນບໍ່ຄຸ້ມຫັ້ນນະ ມັນດຳເລັກດຳນ້ອຍເດ້. ເຂົາກໍບໍ່ຢາກມາ ດຳພັນດຳສອງ ເຂົາບໍ່ຢາກມາແລ້ວ ມັນໄກເດ້. ມັນໄກ. ເພິ່ນວ່າເພິ່ນມາ ພວກເພິ່ນມາຢູ່ ເພິ່ນຊິທັງນ້ຳທັງໃນໄມ້ ຈັກມື້ໃດ ຍັງບໍ່ໄດ້ທັງຢູ່ເນາະ. ເຂົາມາຢູ່ພຸ້ນແຫຼະ ມາຖັງ ຊົມວ່າຊິຫາຄົນມາຖັງນ້ຳວ່າຊັ້ນ. ໂດຍ. ຈ້າງມາໂລດແຫຼະ ແລ້ວເພິ່ນໄປຫາອ້າຍເພິ່ນ ໄອ້ເຈິດເພິ່ນວ່າ ເຂົາຖັງ ມາຖັງນ້ຳເຈົ້າໃຫ້ ບອກຂ້ອຍແດ່ເດີ ເພິ່ນວ່າ ເອີ ຊິບອກໃຫ້ດອກ ເພິ່ນວ່າ. ໂດຍ. ອີທອມນະເປັນຫຼານ ແຕ່ເຫຼັ້ນແຕ່ຂ້ອຍຊ້ຳ ແມ່ມັນນະເປັນຫຼານ. ບໍ່ ຜູ້ນີ້ນະບໍ່ ຜູ້ມາຢູ່ນີ້ບໍ່? ຄົນບ້ານໃດຊິມາຢູ່ນີ້ນະ? ຊິມາເຮັດເຮືອນນີ້ນະ? ອັນນີ້ຫວາ? ແມ່ນ ໆ ຜົວນັ້ນແຖວບ້ານທວດ ໜອງນ້ຳຈັນ. ໂອ້ ແຖວວຽງຈອມຮາດ. ໂອ້. ອີທອມ ມັນຢູ່ນຳກັນກັບຫຼານອີນາຍຢູ່ຕ່າງປະເທດ ຜູ້ຝາກເງິນມານີ້ນະ. ໂດຍໆ ເຂົາຢູ່ຫຼັກ 8 ນະ. ໂດຍ. ອີທອມກັບເມຍມັນມາມື້ນະ ຂີ່ລົດມາ ມັນກໍຍັງບອກ ເອົາ ເຂົາມາລ້ຽງລູກ ລູກລ້ຽງງົວນະ. ໂດຍ. ມັນເປັນເຫຼັ້ນຊ້ຳ ອີທອມມັນ ແມ່ມັນເປັນຫຼານແຕ່ຂ້ອຍ. ໂດຍ. ຄືວ່າເພິ່ນຊິຂາຍນີ້ແມ່ນບໍ່ລຸງ? ຫື? ວ່າເພິ່ນຊິຂາຍເບິດນີ້ແມ່ນບໍ່? ໃຜຊິຂາຍ? ຄືວ່າໄດ້ຍິນຂ່າວວ່າເຂົາຊິຂາຍລວມເບິດ. ບໍ່ຈັກ. ບໍ່. ບໍ່ໄດ້ສົນໃຈບ່ອນອື່ນເລີຍນັ້ນນະ. ໂອ້ຍ ແສນບາດພຸ້ນແຫຼະຂາຍ. ລ້ານບາດຊິດອກ. ແສນ ແສນບາດ. ແສນບໍ່? ເອີ. ຂາຍລວມພຸ້ນ ພຸ້ນ ແຕ່ພຸ້ນ ສຸດມາພີ້ ຂີດເລີຍຕິ. ພຸ້ນ ພຸ້ນ ຊອດພຸ້ນ. ເຂົາກຳລັງປະມູນແມ່ນບໍ່? ແມ່ນ. ຈັກໃຜປະມູນ. ຈັກເຂົາຊິນະ ບໍ່ຮູ້. ບໍ່ຮູ້ນຳເຂົາ ໄດ້ຍິນຕັ້ງແຕ່ພວກຊັບສິນທີ່ດິນແຂວງເຂົາເວົ້າ ອ່ອນໆແອດໆ ສູ່ຟັງວ່າ ຜູ້ຊື້ໃໝ່ຫັ້ນ ຜູ້ບັກໂຈ້ເອົາໄປ ອີໂຈ້ເອົາໄປຈຳຫັ້ນ ຢູ່ໃນໃບມອນຫັ້ນ ເງິນນອກລະບົບ ເຂົາບໍ່ຮູ້ເລື່ອງຮູ້ລາວຫຍັງ ເຂົາວ່າໃບຕາດິນເປັນຂອງໃຜ ແລະແມ່ນຂອງຜູ້ນັ້ນ ເຂົາວ່າບໍ່ຕ້ອງຕົກອົກຕົກໃຈ. ເອີ. ນາຍໃບມອນນັ້ນຊິຖືກຍາກເອງ. ໂດຍ. ຝາກແຕ່ຂ້ອຍ ບໍ່ເຫັນໃຜມາເວົ້າເກືອກາຍຫຍັງ ມີບັນຫາຫຍັງ. ໂດຍ. ມັນຖືກຟ້ອງຮ້ອງແປວເບິດ. ຄົນກໍເລີ່ມມາຢູ່ເດ້ເນາະ. ເອີ ມາ ນີ້ ເປັນເບິດເລີຍ. ເຮືອນຄົນລຸງເອີ້ນ ເຮືອນຄົນລຸງເອີ້ນ ເຮືອນເຂົາເຈົ້າ. ບ້ານຫຍັງເຂົ້າໄປຫັ້ນນະ? ບ້ານແກ້ງຫີນສູງ. ເອີ ແກ້ງຫີນສູງ. ໂອ້. ກໍບໍ່ໄກ 2 ຫຼັກນີ້. 2 ຫຼັກຕິນີ້. ແກ້ງຫີນສູງເຂົ້າໝ່ອງນັ້ນແຫຼະເນາະ ທາງເຂົ້າເນາະ. ເຂົ້າໝ່ອງນັ້ນໄດ້ ເຂົ້ານີ້ກໍໄດ້ ກ້ຽວຫັ້ນ ກ້ຽວ ເອີ ກ້ຽວຫັ້ນ ໄປຫັ້ນ. ນີ້ກໍວັດປ່າບ້ານແກ້ງຫີນສູງ ລຸ່ມລົງໄປນີ້. ໂດຍ ໂດຍ. ເຮົາເຄີຍເຂົ້າໄປຢູ່ ແຕ່ວ່າບໍ່ໄດ້ເຄີຍເຂົ້າໝ່ອງນີ້ດອກ ເຂົ້າພຸ້ນ ບ້ານໝູ່ເຮົາແຫຼະຢູ່ໃນ. ຂຶ້ນມາຍ້າຍເຄື່ອງຍ້າຍຂອງອອກໃຫ້ເຂົາ ເຂົາວ່າເຂົາຊິມາຢູ່. ເພິ່ນກໍຊິມາພັກອາໄສນີ້ແຫຼະເນາະ. ພໍ່ໃຫຍ່ນີ້ແຫຼະມາລ້ຽງງົວຢູ່ນີ້ ຈັ່ງວ່າຮຽນຫຍ້ານະ. ອໍ. ກໍມາລ້ຽງຢູ່ນີ້ ເຂົາມາໂລດງົວນະ ສອງສາມໂຕໜຶ່ງມັນວ່າ ມາລ້ຽງຢູ່ນີ້ເບິ່ງແດ່. ໂດຍ. ຕັ້ງເຝົ້າເຮືອນເຝົ້າຊານໃຫ້ມັນວ່າ. ແມ່ນ. ບໍ່ມາລັກດອກນາງເອີຍວ່າ. ໂດຍ. ບໍ່ກ້າເຂົ້າມາດອກ ເຂດບໍລິເວນນີ້ ລົດມື້ວັນເສົາວັນທິດກໍຍັງຍາກຊ້ຳນະ. ແມ່ນ. ບໍ່ຄືທາງຕົວນັ້ນເດ້ ທາງຕົວນັ້ນມັນທາງລວມເຂົາ ທາງເມືອໄຮ່ເມືອນາ ເຂົາຈັກຄົນຮ້າຍຄົນດີ. ທາງນີ້ບໍ່ລີລໍ ເຂົາກໍບໍ່ເຂົ້າມາໄດ້ຫຳເອີຍ. ແມ່ນ ມັນເນາະ. ໂດຍ. ມັນລຶກລັບ. ເຂົາມາຫາຂ້ອຍເບິ່ງແມ່ມາສວນນີ້ ກາຍ 8 ໂມງໄປແລ້ວ ຂ້ອຍບໍ່ເອົາຕາຍດອກ ຂ້ອຍຈະວາງຂາມັນຫັ້ນແຫຼະ. ເຂົາລຳກອງໝູນຫົວມັນນອນໄວ້ຢູ່. ເອີ. ຢູ່ຫັ້ນກໍຕຳຫຼວດຫັ້ນ ອອກບຳນານຫັ້ນ ລາວກໍດີ. ອັນຕູບນ້ອຍອັນນັ້ນນະ. ຕູບອັນ ຖຽງນານ້ອຍຫັ້ນເດ້ ກໍນຳເຂົ້າແທນເດ້. ເອີ ຫັ້ນແຫຼະ. ໂອ້. ພໍ່ບັກເກີ ບັກເກີກໍຕຳຫຼວດ ລູກຊາຍລາວຫັ້ນ. ໂດຍ. ລູກສາວລາວກໍຕຳຫຼວດ. ແຖວນີ້ກາງຄືນມາຜ່ານມາບໍ່ໄດ້ແລ້ວເນາະ. ພໍ່ໃຫຍ່ລາວກໍມີຄືກັນ. ພວກບຳນານເຂົາໃຫ້ເບິດ ພວກບຳນານ. ໂດຍ. ພວກຜ່ານຫົວເສືອຂົວເສືອມາ. 8 ໂມງນີ້ ຄັນ 8 ໂມງນີ້ເຂົ້າມາບໍ່ໄດ້ບໍ່ເຈົ້ານະ? ເຂົ້າມາສວນກັນນີ້ ເຂົ້າມາກໍພວກການຈັດຕັ້ງເຂົາເຈົ້າເລາະຄູ່ຄືນຄູ່ຄືນ. ເອີ. ວຽກເຂົາ ເຂົາໄປເລາະວຽກເຂົາ. ເຂົາຄ່ອຍມາຈັບຄົນໃນນີ້ໄປເລີຍເດ້. ບໍ່ເຂົ້າໄປຫາເຮົາລະຢາກ ຄັນເຂົາເຂົ້າໄປຫາເຮົາກໍຕົ້ມກະພຸ້ງກະເພເຂົາກິນແລ້ວກໍແລ້ວໄປ. ບາງທິດແລ້ວນີ້ເຂົາກໍມາເອົາແອເຢັນໃຫຍ່ຢູ່ນີ້ໄປ. ໂດຍ. ນະຄອນຫຼວງພຸ້ນມາເອົາ. ອ້າໂທ້ ບໍ່ແມ່ນທຳມະດາໃດ໋. ໂດຍ. ຄົນນະຄອນຫຼວງພຸ້ນ ຄັນວ່າຢາກມາຕັດລະມາຕັດໂລດພໍ່ໃຫຍ່ເອີຍ. ເອົາເຂົ້າເຕົາ. ມີແຮງກ່ອນໃຫ້ເຂົາຂຶ້ນມາແຕ່ໃຕ້ແຕ່ຕ່ຳກ່ອນ ເຂົາຊິລົງໃຕ້ຢູ່. ຈັກຈະຕີນຟ້າດຳບໍ່ໄດ້ພໍຊົ່ວໂມງດອກຫັ້ນ. ແມ່ນ. ລົງເບິດແລ້ວກໍ ເຂົາບັກກົກບົກນີ້ ແຕ່ກີ້ໄປບອກພໍ່ໃຫຍ່ມາບັກໃຫ້ 5 ລ້ານນະ. ໂອ້. ສຸດທ້າຍເອົາເຂົາມາບັກ 3 ມື້ຍັງບໍ່ລົງ ບໍ່ລົງແລ້ວ. ພວກບັກຄຳສັ້ນນີ້ກັບພວກໝູ່ໄປຫາພໍ່ໃຫຍ່ຢູ່ສວນພຸ້ນນະ. ໂດຍ. ພໍ່ໃຫຍ່ນີ້ບອກວ່າເຮັດຈັ່ງຊັ້ນ ບັກຈັ່ງຊີ້ ເຄີຍໜ້າລົງຈັ່ງຊັ້ນມັນຈັ່ງລົງ. ໃຫຍ່ທີ່ຕົ້ນບົກນີ້ກັນເນາະ. ໂອ້ຍ 5 ລ້ານກໍບໍ່ຢ້ານ ແຕ່ຂ້ອຍບັກນະ. ມີດອກ 200-300 ປີຢູ່ມື້ຈັນນີ້ ຄືໃຫຍ່ຄັກໄດ໋ຊິ. ແລ່ນຫຼາຍຄືຫຍັງນີ້. ເອີ ຈະລົງເຕົານີ້ກໍໄດ້ຫຼາຍແທ້ນີ້. ລຸງດູໂລດ. ຫາລົງຄລິບລົງລາຍເອົາ ແລ້ວໄປຫາຜູ້ໃຫຍ່ຜູ້ເພິ່ນໃຈດີມາຊ່ອຍເນາະ. ແມ່ນ. ລົງໃດກະ ລົງຄລິບແລ້ວກະບາງທີມີຜູ້ຫຼັກຜູ້ໃຫຍ່ຢາກຊ່ອຍ ເພິ່ນກໍຕິດຕໍ່ມາຫາເຮົາຊີ້ນະ. ຕິດຕໍ່ມາເນາະ ລູກເນາະ. ແມ່ນ. ເຮົາກໍເພິ່ນແດ່ເຮົາແດ່ຫັ້ນແຫຼະ ບໍ່ແມ່ນຊິວ່າແຕ່ເຂົາເຈົ້າເນາະ. ແມ່ນ. ຄືຄົນຕົວສູນນ້ຳກໍເພິ່ງເຮືອ ເສືອເພິ່ງປ່າ ປາເພິ່ງໄມ້. ໂອ້ຍ ແມ່ນ ກິນນຳໃດກໍກິນນຳມັນນັ້ນ ເຮັດນຳນ້ຳມັນກໍກິນນຳນ້ຳມັນ. ແມ່ນ. ຂັບລົດກໍກິນນຳນ້ຳມັນຫັ້ນແຫຼະ ຂັບລົດກໍດີ ໃສ່ນ້ຳມັນເຫຼືອກໍກິນ. ໂດຍ. ເຮັດຫຍັງມັນກໍຕ້ອງກິນນຳອັນນັ້ນນະ ວ່າຊັ້ນຊະ. ເຮັດນາກໍຍັງກິນເຂົ້າເນາະ. ເຮັດນາກໍໄດ້ກິນເຂົ້າ ປູກມັນກໍໄດ້ມັນ ໄດ້ມັນຂາຍ ໄດ້ກິນມັນ ໄດ້ມັນຂາຍ. ໂອ້ຍ ປູກໝາກກະຈຽບແລ້ວ ລາວກໍປີອາກາຍນີ້ ອ້າຍລາວກໍໄດ້ 20 ປາຍລ້ານ. ໝາກກະຈຽບບໍ່ນະ? ໝາກກະຈຽບ. ອັນຫົກນີ້ແຫຼະ. ໝາກກະຈຽບລະບໍ່ ໝາກກະຈຽບຕົ້ມນ້ຳກິນນີ້ນະ. ໂອ້ ບໍ່ແມ່ນມັນບໍ່ຊັ້ນນະ? ບໍ່ ໝາກກະຈຽບລະບໍ່. ມີແຕ່ລູກແຕ່ຫຼານເຂົາເບິດແຫຼະ ສວນນຳໝົດ. ໂດຍ ໂດຍ. ຂຶ້ນໄປເທິງຫັ້ນກໍຂອງຫຼານ ຂຶ້ນໄປຫັ້ນກໍຫຼານ ຂຶ້ນໄປຫັ້ນກໍຂອງອາຂອງອາວ. ໂດຍ. ຈັກໂຕງົວເຈົ້ານະ? ງົວສີ່ໂຕ. ສີ່ໂຕ. ສີ່ໂຕ ສາມໂຕໃຫຍ່ ສີ່ໂຕນ້ອຍ. ໂດຍ. ແມ່ລູກອັນ ແລ້ວກະແມ່ແດງໂຕໜຶ່ງ. ຂັງໄວ້ບໍ່ອັນນັ້ນນະ? ເອົາເຂົ້າຄອກໄວ້ 1 ໂມງເອົາມັນອອກ. ປ້າ 1 ໂມງເອົາມັນເຂົ້າໄປກິນນ້ຳກິນໃນ. ໂອ້. ແລງເມືອແລ້ວມັນກິນນ້ຳອີກ ແລງ. ສະເພາະຫາບໍ່ເຫັນ ລືມຢູ່ພີ້. ແມ່ນຫຍັງ? ອັນນີ້ຫະ. ອັນໃດ? ມີອັນນີ້ ທະນາຄານ ບັດ ເພາະຫາຢູ່ເຮືອນບໍ່ເຫັນ. ມາຢູ່ໃນຜ້າຫົ່ມຫັ້ນເດ້. ໄປເກັບມາເບິດໄດ້ ໂຕໃດມັນສຳຄັນ. ເອົາເຂົ້າເລີຍເດ້ ເອົາເມືອແລ້ວບັດນີ້. ໂດຍ ນະ ກອງຊາຍເພິ່ນເນາະ. ກອງຊາຍເພິ່ນ ເພິ່ນມາເອົາດອກ ອ້າຍເອີຍ. ບໍ່ ຄັນອັນນັ້ນ ເອົາສ່ວນໃສ່ກະສອບປູນໄວ້ເນາະ ເຮົາປະຊີ້ນະ ມັນແລ້ວບໍ່ເຫັນໄດ້ ມັນໄຫຼໄປເບິດເດ້. ມັນໄຫຼໄປເບິດ. ແມ່ນ ມັນລົງດິນເບິດ. ແມ່ນ ມັນຊິຢູ່ເກົ່າໄດ້ ຝົນຕົກມາ ນ້ຳມັນເຈື່ອເບິດນະ ບັກອ້າຍ ແຖວນີ້ນະ. ແມ່ນໆ. ຝົນຕົກມານະ. ຄັນວ່າເຮັດເຮືອນກໍໄດ້ຖົມ ມັນງ່າຍໄດ້ນີ້ເນາະ. ຕັ້ງຊິບໍ່ໄດ້ດອກ. ລົງດີໆພຸ້ນແຫຼະ ປັບໂພດລົງ ປັບລົງບ່ອນໃດມັນ ແມ່ນ ຕ່ຳ ເຮົາກໍໄດ້ເອົາດິນເຂົ້າມາຖົມໃຫ້ມັນພຽງ. ຄັນຝົນຕົກນ້ຳອັ່ງໄດ້ໝົດ. ໂອ້ຍ ຕົກມັນກໍອັ່ງລົງມາພຸ້ນ ໄຫຼຜ່າໝາກກະຈຽບໄປພຸ້ນແຫຼະ ໄຫຼເຂົ້າສວນກັນພຸ້ນກໍໄຫຼແຫຼະ. ເອົາດິນມັນຕ່ຳໄປຈັ່ງຊັ້ນເດ້. ໂດຍ. ມາຮອດຈັກໂມງເຈົ້ານະ? ໂອ້ຍ ແຕ່ເຊົ້າ. 10 ໂມງ. 10 ໂມງເຮົາມາຮອດ. 11 ໂມງໝວດນີ້ຈຶ່ງມາ. ໂອ້ 11 ໂມງ. ມາກໍຂົນເຄື່ອງ ພໍ່ໃຫຍ່ກໍຫາມຕຽງຫາມຫຍັງໄປຊ່ອຍເພິ່ນຢູ່ຫັ້ນ ແລ້ວກໍເມືອແຕ່ງເຂົ້າໃຫ້ອ້າຍກິນ ແລ້ວກໍພໍດີເພິ່ນກິນເຂົ້າແລ້ວ ເພິ່ນກໍມາຫຼິ້ນນຳກັນ. ໂດຍ ແລະ ພໍ່ໃຫຍ່ ໃຊ້ກັນ ເພິ່ງພາອາໄສກັນ. ຫາແດ່ ໄປເອົາຄ້ອນຕີມາໃຫ້ແດ່. ເພິ່ນໄປຕອກລົງນະຫັ້ນແຫຼະອີກແຫຼະ. ຕອກຫຍັງອີກບັດນີ້? ຕອກຜັກກະຕູແຫຼະ. ມັນຢ່ອນບໍ່? ໄປຕອກຕະປູມ້ຽນນີ້ ໄປຕອກລົງແຫຼະ. ປ້າ ເຂົ້າງາມອີ່ຫຼີເນາະ. ງາມຫັ້ນແຫຼະ ແລ້ວວ່າເຫິງບໍ່ໄດ້ຊິມາ ຫຸ້ຍ ບໍ່ໄດ້ມາແຫຼະວ່າ. ບໍ່ໄດ້ມາວ່າຊິ. ບໍ່ໄດ້ມາ. ໜໍ່ໄມ້ມັນຄືຂາວແທ້ອັນນີ້. ຮະ? ຄືຂາວແທ້ວະ. ຫັກເອົາຢູ່ທາງມາຫັ້ນເດ້. ໂອ້ ໜໍ່ໄມ້ສັງໄພບໍ? ໜໍ່ໄມ້ສັງໄພ ເມື່ອນີ້ຊິໄປແກງກິນ. ແກງຢູ່ຜູ້ດຽວເນາະ. ຢູ່ຜູ້ດຽວ. ດຽວມັນ ຜົວຍັງບໍ່ມາຕິ. ຜົວບໍ່ມາ. ເຈົ້າຊິເຮັດຫຍັງນີ້ ໃສ່ໃສ? ຕອກອັນນີ້ແຫຼະນີ້ ຕອກກະຕູນີ້ແຫຼະ. ໂອ້ ປິດໄວ້ ນີ້ ນີ້. ນີ້ ຕອກ. ເອົາມາເບິດແລ້ວລະຫວາ ເຄື່ອງຫັ້ນນະ? ເມືອໝົດແລ້ວ. ບໍ່ມີຫຍັງບັດນີ້ເນາະ. ມີແຕ່ເພິ່ນຢາກໄດ້ຕຽງໂດ ບໍ່ໃຫ້ແລ້ວວ່າ. ບໍ່ແມ່ນຂອງອີ່ແມ່ຊ່ອຍ. ລາວຢາກໃຫ້ຊ່ອຍ ລາວຢາກໃຫ້ນອນກະໃຫ້ລາວຊື້ໃຫ້. ຖຽງກັນເລື່ອງຕຽງຢູ່ມື້ໜຶ່ງນີ້. ບໍ່? ໂອ້ຍ ຈົນບັກດົນໆ. ເຈົ້າກໍຂີ້ຖີ່ ບໍ່ແມ່ນຂີ້ຖີ່. ຂອງໃຜຂອງມັນນະ. ຂອງຄົນລະຄົນຊ່ອຍເນາະ. ບໍ່ແມ່ນຂອງອີ່ແມ່. ແລ້ວອີ່ແມ່ຊ່ອຍກໍໃຜຊິຮູ້? ອ້າວ ຖາມບ່າວພອນຫັ້ນຕິ ຖາມອີ່ແມ່ຫັ້ນຕິວ່າ. ຊຸມເຈົ້າຄຸຍກັບລາວຢູ່. ເຈົ້າກໍບໍ່ໄດ້ຄຸຍນຳເພິ່ນຕິ? ຫ້ອງນ້ຳຫ້ອງໃນກໍເປີດໃຫ້ເຂົາໃຊ້ບໍ່ນີ້? ເຂົາມາຢູ່ພຸ້ນແຫຼະ ບອກເຂົາ. ບອກເຂົາຢູ່. ຫ້ອງນີ້ ເຈົ້າກໍເປີດໃຫ້ຫ້ອງໜຶ່ງ. ຫ້ອງໜຶ່ງ ປິດໄວ້ ເພາະວ່າ ຊິໄດ້ຫຼືບໍ່ ດິນກໍໄດ້ ບໍ່ໄດ້ຢາກໄດ້ແຫຼະ. ເບື່ອແຫຼະ ຜົວກໍບໍ່ຢາກໄດ້ແຫຼະ ມີແຕ່ຂໍຕູບນີ້ແຫຼະ. ຫ້ອງນ້ຳເພິ່ນ ມາ ເພິ່ນມາຕອກເອົາລົງແນວນີ້ ນີ້. ຄັກແນ່ເນາະ ເພິ່ນເຮັດນີ້. ເດ້ ມັນຕອກລົງ. ຝີມືດີໆ ພີ່ນ້ອງ ຊ່າງເພິ່ນເຮັດ. ບໍ່ໄດ້ແຕກ ບໍ່ໄດ້ຮ້າວ. ອກກັ້ນຊັ້ນບໍ່? ເອີ ຕົວນີ້ ຕົວນີ້. ອ້າວ ອ້າວ ມັນຄືກາຍຊະ. ອ້າວ ເຈົ້າກໍຍາມບາງທີ ມັນບໍ່ແມ່ນເດ້ ຜີໃດ ຜີໃດ. ເອີເນາະ ໂອ້ຍເນາະ ແມ່ນມັນຫັກອັນນ່າ. ໃສ່ອີກບໍ່ນີ້? ໃສ່ແລ້ວ. ຢ່າພາດ ເອີ ນີ້ ເອີ ຮຽບຮ້ອຍ ໃຊ່ ບາດນີ້ ເທົ່ານັ້ນແຫຼະ ຄຽງກໍຢູ່ນີ້ແຫຼະ ມຶງໃຫ້ເອົາໄປດອກ ອີກພໍ່ໃຫຍ່ ມັນຍັງບໍ່ແໜ້ນ ບໍ່ແໜ້ນ ແລ້ວຕອກເຂົ້າອີກ ນີ້ ແໜ້ນບໍ່ແໜ້ນກໍມີຜູ້ໃດມາງັດມັນດອກ. ເອີ ບໍ່ມີໃຜມາງັດດອກ ເຄື່ອງຊ່ຳນີ້ ເຄື່ອງແຕ່ຂ້ອຍມັນຊິເວົ້າຫຍັງ ມັນມີຜູ້ໃດມາເອົາ. ອ້າວ ຕອກຊຸມເກົ່າມັນຢູ່ ຢ່າເບິ່ງ ໄດ້ແລ້ວນີ້ ມັນບໍ່ເປັນຫຍັງດອກ ເອີ ກະເຈກໍລັອກມາແຮງແລ້ວ ໃຜຊິມາງັດນະ. ແມ່ນ ສະບາຍບາດນີ້. ໂອ້ຍ ຮ້ອນ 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 ຝົນກໍບໍ່ຕົກ ຮ້ອນ ນີ້ເວລາມັນຍັງລົມພັດ. ແມ່ນ ຊິກັບແລ້ວບໍ່ນີ້ ລະວ່າຈັ່ງໃດ? ເອີ ຊິກັບແລ້ວ ຊິໄປເຮັດວຽກ 3 ໂມງ ເຂົ້າວຽກ. ເອີ ເຂົ້າວຽກ 3 ໂມງ ມາແຕ່ເມືອງໂຂງພຸ້ນ. ແລ້ວເພິ່ນຊິປິ່ນໝູປິ່ນຫຍັງ ແລ້ວກະ ຊ່ອຍເພິ່ນຕິ. ແມ່ນ ເອີ ຈັກໜ້ອຍເຂົ້າເມືອແລ້ວ. ເອົາຊະພີ່ນ້ອງ ຊິໄດ້ຈົບຄລິບແລ້ວເນາະພີ່ນ້ອງເນາະ. ເບິ່ງເອົາຂະໜົມມາຝາກກ່ອນ ຂະໜົມມາໃຫ້ກ່ອນ ວ່າຊິເມືອ ເຂົ້າໄປເຮັດວຽກ. ເຄື່ອງຂອງສຳຄັນນະເກັບເອົາໂລດ. ບໍ່ໄດ້ເກັບແລ້ວ ເກັບເອົາແລ້ວ ເຄື່ອງສຳຄັນກະ ໂອ້ຍ ຈັກຊື້ມາຫຍັງເດ ຈັກມີເງິນຫຼືບໍ່? ບໍ່ມີແຫຼະເນາະ ມາໃໝ່ເຮົາບາດນີ້. ໂດຍ ເຂົ້າໄປສະຫວັນບໍ່? ເຮົານີ້ບໍ່? ຊິເຂົ້າໄປຢູ່ ໄປ ໂດຍ ບໍ່ ເຮົານະຊິອອກໄປພີ້ກ່ອນ ແລ້ວຊິເຂົ້າສະຫວັນ. ເມືອພຸ້ນ ແມ່ນ ໄປວຽກນີ້ກ່ອນ. ຈັ່ງໃດກະພຸ້ນແຫຼະພີ່ນ້ອງເອີຍ ມື້ໜ້າມື້ໃນຈັ່ງພໍ້ກັນໃໝ່ເນາະ. ສະບາຍດີ FC ເພິ່ນເອື້ອຍ. ສະບາຍດີ ໂດຍ ສະບາຍດີ.